ພາບບັນຍາກາດຂອງງານບຸນຊ່ວງເຮືອ, ເຊິ່ງງານບຸນຊ່ວງເຮືອມິດຕະພາບໄທລາວ ຊິງຖ້ວຍພະລາຊະທານ ປະຈຳປີ 2025 ຈັດຂຶ້ນທີ່ແຂວງບຶງການ ປະເທດໄທ ແລະ ໄດ້ຈັດຂຶ້ນຢ່າງຟົດຟື້ນມ່ວນຊື່ນ, ເຊິ່ງໃນນັ້ນ ປະເພດເຮືອ 34 ພາຍ ອັນດັບທີ 1 ແມ່ນເຮືອຊ່ວງອະພິມາ ເມືອງວັງວຽງ ແຂວງວຽງຈັນ. ສ່ວນປະເພດເຮືອ 55 ສີພາຍ ໄດ້ອັນດັບທີ 1 ໄດ້ແກ່ເຮືອຊ່ວງໄກ່ທອງ ແສງຈະເລີນໄຊກຸບ ກອງບັນຊາການທະຫານແຂວງບໍລິຄຳໄຊ. ອອກມາແລ້ວ! ນີ້ແມ່ນຄູ່ຊິງຊະນະເລີດເຮືອ 34 ພາຍ ໃນບຸນຊ່ວງເຮືອມິດຕະພາບໄທລາວ ຊິງຖ້ວຍພະລາຊະທານ ປະຈຳປີ 2025 ທີ່ທ່ານ້ຳເທດສະບານອຳເພີເມືອງບຶງການ ແຂວງບຶງການ ປະເທດໄທ, ເຊິ່ງຄູ່ຊິງຊະນະເລີດນີ້ເປັນການພົບກັນລະຫວ່າງເຮືອຊ່ວງອະພິມາ ເມືອງວັງວຽງ ແຂວງວຽງຈັນ ເສື້ອແດງ ແລະ ເຮືອຊ່ວງສະຫຼາມໄຊ ລັດສະໝີນຳໂຊກ ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ເສື້ອສີຟ້າ, ໂດຍທັງສອງລຳແມ່ນເຮືອຈາກປະເທດລາວເຮົາທັງຄູ່, ເຊິ່ງສີພາຍແຕ່ລະລຳໄດ້ຊິງໄຊກັນຢ່າງດຸເດືອດມ່ວນຊື່ນ ເພື່ອຫວັງຄວ້າແຊ້ມໃນຄັ້ງນີ້ໄປຄອງ ແລະ ສຸດທ້າຍຜົນກໍປາກົດວ່າ ອັນດັບທີ 1 ແມ່ນເຮືອຊ່ວງອະພິມາ ເມືອງວັງວຽງ ແຂວງວຽງຈັນ ສາມາດຄວ້າແຊ້ມໄປຄອງຢ່າງສົມສັກສີ. ອັນດັບທີ 2 ແມ່ນເຮືອຊ່ວງສະຫຼາມໄຊ ລັດສະໝີນຳໂຊກ ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ອັນດັບທີ 3 ເຮືອຊ່ວງໄກ່ທອງ ແສງຈະເລີນໄຊກຸບ ກອງບັນຊາການທະຫານແຂວງບໍລິຄຳໄຊ. ອັນດັບທີ 4 ເຮືອຊ່ວງນ້ອງນາງໂພທອງ ຈັງຫວັດບຶງການ. ສ່ວນປະເພດເຮືອ 55 ສີພາຍ ອັນດັບທີ 1 ໄດ້ແກ່ ເຮືອຊ່ວງໄກ່ທອງ ແສງຈະເລີນໄຊກຸບ ກອງບັນຊາການທະຫານແຂວງບໍລິຄຳໄຊ. ອັນດັບທີ 2 ເຮືອຊ່ວງເຈົ້າພໍ່ຄຳແດງ ບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ. ອັນດັບທີ 3 ເຮືອຊ່ວງພະຍາສາລະວັນ ສິງລີໂອ ຈັງຫວັດພິຈິດ. ອັນດັບທີ 4 ເຮືອຊ່ວງເທບສອນໄຊ ອູ່ໂຊກໄຊ ທາງແບງຫຼັກ 20 ບ້ານອະນຸສອນໄຊ ເມືອງປາກຊັນ ແຂວງບໍລິຄຳໄຊ. ການແຂ່ງຂັນຄັ້ງນີ້ ເຮືອຊ່ວງຈາກປະເທດລາວເຮົາສາມາດຍາດໄດ້ຫຼາຍລາງວັນໃນອັນດັບຕົ້ນໆ ແລະ ສິ່ງສຳຄັນກໍເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ເສີມສ້າງສາຍພົວພັນມິດຕະພາບອັນດີງາມລະຫວ່າງສອງປະເທດລາວ-ໄທ ໃຫ້ໝັ້ນຄົງຕະຫຼອດໄປ. ການແຂ່ງຂັນດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ຫາ 14 ກັນຍາຜ່ານມານີ້. ສ່ວນບຸນຊ່ວງເຮືອມິດຕະພາບໄທລາວ ຊິງຖ້ວຍພະລາຊະທານປະຈຳປີ 2025 ທີ່ຈັງຫວັດໜອງຄາຍ ແມ່ນຈະຈັດຂຶ້ນໃນວັນທີ 25 ແລະ 26 ກັນຍາທີ່ຈະມາເຖິງນີ້.